ນີ້ມັນເລີ່ມໃຫຍ່ແລ້ວພີ່ນ້ອງ. ປູກສວນຢາງໄວ້ຈັກປະມານ 4,000 5,000 ຕົ້ນ ແລ້ວກະເອົາໄວ້ກິນຕອນເຖົ້າ. ໂອ້ ບັນຍາກາດໂຄດໄດ້ເລີຍພີ່ນ້ອງເອີຍ. ນີ້ມາແຕ່ລະເທື່ອກໍໄດ້ກິນປາ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາມາເຮັດຫຍັງສາວຄູ? ມາເບິ່ງສວນຢາງ. ມື້ນີ້ເຮົາມາເບິ່ງສວນຢາງເດີ. ອັນນີ້ເຮົາກໍປູກໄປປີແລ້ວນີ້ ປູກໄປປະມານ 1,000 ກວ່າໜ້ອຍໜຶ່ງເນາະ 1,000 ກວ່າໆຕົ້ນນະ. ເຫັນໄໝ ເລີ່ມແລ້ວເດີ ຢູ່ບ້ານ ເລີ່ມໃຫຍ່ແລ້ວ. ຢູ່ບ້ານເຮົາຊ່ວງນີ້ແບບກະເສດຕະກອນສ່ວນຫຼາຍຈະເປັນຊາວສວນຢາງເນາະ ຄູເນາະ. ສວນຢາງເຂົາປູກໄວ້ຫຼາຍ ແຕ່ວ່າເຮົານີ້ຫາກໍມາເລີ່ມຕົ້ນ ເພາະວ່າເຮົາຫາກໍມາສ້າງມາສາ ຫາກໍມາຢູ່ໃໝ່ເດ້ ບໍ່ແມ່ນບ້ານເກີດເມືອງນອນເຮົາເດ້ເນາະ. ເຮົາກໍຍ້າຍມາຢ່າງທີ່ຮູ້ຫັ້ນແຫຼະ ເຮົາກໍມາໄດ້ 4-5 ປີ ກໍເລີຍວ່າອັນໃດອັນໃດກໍເຮົາກໍໄດ້ເລີ່ມຕົ້ນເອງໝົດເນາະ. ພໍ່ແມ່ບໍ່ມີຕົ້ນທຶນໃຫ້ ຕົ້ນທຶນຂອງເຮົາກໍຄືທີ່ພໍ່ແມ່ໃຫ້ມາກໍຄືຊີວິດເນາະ ພູມໃຈ. ນີ້ມັນເລີ່ມໃຫຍ່ແລ້ວພີ່ນ້ອງ ບາງຕົ້ນມັນກໍຍັງຕ່ຳຢູ່ ບາງຕົ້ນມັນກໍສູງແບບນີ້. ນີ້ ຕັດອີກອັນນີ້ ອັນນີ້ເຮົາເອົາເບ້ຍມາປູກ ບໍ່ແມ່ນຕົວເພາະພັນໄວ້ເນາະ ສາວຄູເນາະ. ແມ່ນ ຫຼົກແລ້ວກໍມາປູກເລີຍ ຕົວເຂົາຕໍ່ໄວ້ແລ້ວນະ ບໍ່ໄດ້ໃສ່ຖົງ ບໍ່ໄດ້ໃສ່ເບົ້າໄວ້ນີ້ນະ. ຕົວນີ້ສູງ ຖ້າວ່າຕົວໄດ້ໃສ່ເບົ້າໄວ້ນີ້ ປີໜຶ່ງນີ້ຊ່ຳນີ້ແລ້ວ. ແມ່ນ ແຕ່ວ່າຕົວນັ້ນຈະແພງ ແຕ່ວ່າຕົວນັ້ນຈະແພງກວ່າ ແລ້ວກໍເອົາມາກໍຍາກ ເອົາມາຍາກເນາະ. ແຕ່ວ່າຕົວນີ້ນີ້ແບບວ່າຫຼົກມາແລ້ວກໍຕັດຫົວມັນເລີຍເນາະ ແລ້ວກໍມາປູກເລີຍ ຕັດຮາກມັນ ມັນອອກມາຈາກຕາມັນ. ນີ້ແຫຼະ ເຮົາປູກໄປປະມານ 1,000 ກວ່າຕົ້ນນະ. ພື້ນທີ່ທາງນີ້ເນາະ ທາງຈາກອັນບ້ານສວນຂຶ້ນມາທາງນີ້ນີ້ ເຮົາປູກຢາງໝົດ ແລ້ວກໍໂຕພຽງຫັ້ນກໍເຮົາປູກໝາກໄມ້ຜົນລະໄມ້ໝົດ ແລ້ວກໍຟາກນັ້ນເຮົາກໍລ້ຽງງົວລ້ຽງຄວາຍ. ເຫຼືອອີກປະມານ 3 ປີ 2 ປີຂ້າງໜ້າ ເຮົາກໍຊິປູກໝົດເນາະ. ປູກສວນຢາງໄວ້ຈັກປະມານ 4,000 5,000 ຕົ້ນ ແລ້ວກະເອົາໄວ້ກິນຕອນເຖົ້າ ເພາະວ່າຢູ່ພີ້ບໍ່ຕ້ອງເປັນຫ່ວງເລື່ອງປາດ. ເວລາຮອດຍາມປາດແລ້ວ ເຮົາຊິມີຄົນມາປາດເນາະ ແລ້ວກໍຫານເຄິ່ງເລີຍ. ເຮົາກໍຖ້າກິນອັນນັ້ນເອົາ ບຳນານ. ອັນນີ້ຄືບຳນານຕອນເຖົ້າ ແລ້ວກໍເຮົານີ້ອີກປະມານ 30-40 ປີກໍໜ້າຈະໄດ້ກັບບ້ານເກົ່າແລ້ວແຫຼະ. ກໍທີ່ເຫຼືອກະໃຫ້ນ້ອງຂອງຂວັນສືບຕໍ່ເອົາເນາະ ຄູເນາະ. ໂຕບໍ່ມາສວນຈັກເດືອນແລ້ວວະ? 2 ເດືອນ. ດຽວຊິໄດ້ມາຖາງຫຍ້າອີກ. ຊິໄດ້ມາຖາງສວນ. ພໍດີມື້ນີ້ເຮົາມາຖາງສວນ ສວນຢາງ ແບບວ່າສວນໂຕຕິດກັບບ້ານສວນຂອງເຮົາ ເຮົາຍັງບໍ່ໄດ້ປູກໝົດເນາະ ກໍເລີຍວ່າປີນີ້ມາຖາງອອກ ກໍຊິປູກຢາງໝົດເລີຍນະ ບໍ່ໃຫ້ພື້ນທີ່ວ່າງເປົ່າ ໃຊ້ພື້ນທີ່ໃຫ້ເປັນປະໂຫຍດ. ສູງລະນີ້ ຕົວນີ້ເອົາອອກເດີ. ງາມລະ ງາມລະ. ຕັດ ເຮົາຕ້ອງໄດ້ປະໄວ້ຕົ້ນດຽວນະ ສາວຄູ. ແມ່ນ. ອັນນີ້ ນີ້ ສາວຄູບອກວ່າຕ້ອງໄດ້ປະໄວ້ຕົ້ນດຽວແບບນີ້ ໃຫ້ມັນຊື່ໆຂຶ້ນໄປ ແລ້ວກໍກາຍຫົວໄປໜ້ອຍໜຶ່ງ ປະມານແມັດ 80 2 ແມັດ ແລ້ວກໍຊິຫັກເຄິ່ງ ໃຫ້ມັນອອກງາເນາະ. ແມ່ນ. ເພາະວ່າສາວຄູບອກວ່າຕົວເອງເຄີຍປູກມາແລ້ວ ເພາະຢູ່ບ້ານສາວຄູກໍອັນນັ້ນເດ້ ຕອນນ້ອຍເຄີຍປູກ ຕອນນ້ອຍເຄີຍເຮັດຈັ່ງໃດ ກັບມາຢູ່ນີ້ໄດ້ເຮັດຄືນໝົດ ຄືແຕ່ແບບຍ້ອນອະດີດເລີຍ. ຕັ້ງແຕ່ເກີດມາບໍ່ເຄີຍໄປປາດຢາງເດ້ ຄັ້ງແລກກໍຄືໄປປາດຢາງຢູ່ບ້ານສາວຄູ ປາດລົງຕີນອີກ ຕະຫຼົກສຸດ. ຢູ່ບ້ານນີ້ກຳລັງປາດຢາງ ເອົາເງິນຢາງ ຢູ່ນີ້ກຳລັງປູກ. ຕອນຂ້ອຍຮຽນ ປ.3 ບໍ ປູກຢູ່ພຸ້ນນະ ຕອນນັ້ນແຫຼະ ຕອນຍັງນ້ອຍ ໄປປູກນຳອີ່ແມ່ ເບ້ຍໜຶ່ງເທົ່າໃດວະ 200 ບໍ 200 ກີບຊື່ໆເດ້ຕອນນັ້ນ. ດຽວນີ້ເບ້ຍໜຶ່ງເທົ່າໃດ? ໂອ້ ແພງ 10,000 ແລ້ວເນາະ 10,000 11,000 10,000 ນີ້ແຫຼະ 10,000 ກີບເດີ ຕອນນີ້ນະ. ຖ້າວ່າໃສ່ເບົ້ານີ້ຈະແພງກວ່າອີກ. ປານໃດຊິໄດ້ປາດວະນີ້? ປະມານ 20 ບາດຕໍ່ຕົ້ນ. ຫາກະປູກ 8 ປີ 9 ປີຈຶ່ງໄດ້ປາດ. ປີທີ 9 ນີ້ປາດແລ້ວ. ຢູ່ທີ່ຢາງກໍ ຖ້າທຽບກັບເມືອງໄທກໍໜ້າຈະເທົ່າໆກັນບໍ່ ບໍ່ຈັກເນາະ. ບໍ່ ຢູ່ພຸ້ນແພງກວ່າ ຢູ່ພຸ້ນແພງກວ່າເນາະ. ຢູ່ນີ້ລາຄາຖືກ ຢູ່ພີ້ປີນີ້ໂລ 20 ປາຍພັນນະ 20 ປາຍພັນກະປະມານ 40 ບາດເນາະ. ຢູ່ພຸ້ນ 60 70 ແລ້ວຕິ. ບໍ່ຮອດ 40 ບາດ ປະມານ 30 ປາຍພັນ 4 6 24 ປະມານ 30 ປາຍບາດຊື່ໆຕໍ່ໂລ. ແຕ່ກະໄດ້ນະ ດີກວ່າແນວອື່ນ ປູກໄວ້ເນາະ. ແມ່ນ ເພາະວ່າປະໃຫ້ພື້ນທີ່ວ່າງເປົ່າໆ ແລ້ວກໍບໍ່ມີປະໂຫຍດເດ້ ປູກອັນນີ້ໄວ້ດີກວ່າ ເພື່ອວ່າວັນໜຶ່ງຂ້າງໜ້າເນາະ ຕອນອາຍຸ 40 ເຮົາກໍຊິໄດ້ມີອັນແນວກິນ. ເຮົາບໍ່ເຮັດໄວ້ດຽວນີ້ ບໍ່ເຮັດບໍ່ສ້າງໄວ້ຕອນນີ້ນີ້ ໂອ້ ເຖົ້າມານີ້ ເຖົ້າມາກໍຄືເກົ່າ ບໍ່ໄຫວ ບໍ່ມີແຮງແລ້ວຕອນນັ້ນນະ. ດຽວນີ້ກໍຄ້ານຊິຕາຍລະ ດຽວນີ້ກໍຄ້ານຊິຕາຍລະ ແຕ່ກໍຈຳເປັນ ຈຳເປັນ ເພາະວ່າເຮົາມີລູກ ແລ້ວກໍອະນາຄົດເຮົາຕ້ອງໄດ້ເຮັດ. ບໍ່ ປະໄວ້ກ່ອນ ບໍ່ເຮັດກໍບໍ່ໄດ້ ບໍ່ເຮັດກໍບໍ່ໄດ້ກິນ. ນີ້ຈະໄດ້ເປັນສອງຕົ້ນໄວ້ນີ້. ຕັດ ເອົ້າ ໃບມັນຕັດອອກອີຫຍັງ? ອໍ ລືມ ບໍ່ຕ້ອງຕັດຫຍັງວະ ເສຍເລືອດ ໂອ້ ເລືອດມັນ. ໂອ້ ບັນຍາກາດໂຄດໄດ້ເລີຍພີ່ນ້ອງເອີຍ. ນີ້ມາແຕ່ລະເທື່ອກໍໄດ້ກິນປາ ໄດ້ກິນປາເດີ. ເພິ່ງວ່າແຫ້ງແລ້ງຊ່ວງນີ້ນະ ຫຍ້າຕາຍໝົດ ແລ້ວກໍຕົ້ນໄມ້ກໍຫຼາຍຕົ້ນຕາຍ ເພາະວ່າເຮົາບໍ່ໄດ້ເອົານ້ຳຕໍ່ເຂົ້າ ເຮົາອາໄສທຳມະຊາດຢ່າງດຽວນະ. ຕົ້ນເງາະຕາຍໄປຫຼາຍເຕີບ ບໍ່ເປັນຫຍັງ ບໍ່ຖອຍເນາະ ເຮົາກໍສູ້ຕໍ່ ເຮົາປູກໄວ້ທຳມະຊາດນະ. ຕອນມາຂຸດອັນນີ້ນີ້ ເບ້ຍຄືແບບຊິຕາຍ ແລ້ວກໍບໍ່ມີກຳລັງໃຈຊິຂຸດເລີຍ. ຕ້ອງແບບວ່າສວນຢາງນີ້ຄ່ອນຂ້າງໄດ້ໃຊ້ແຮງງານຫຼາຍໆ ແມ່ນບໍ່? ອັນນີ້ກໍຕອນເຮົາຂຸດຂຸມ ຂຸດຫຼຸມ ແລ້ວກໍຂຸດເສັ້ນທາງ ປີນີ້ກໍຂຸດເສີມອີກ ອັນນີ້ຄືເສີມປີນີ້ເດ້ ໄປໃຊ້ແຮງງານຫຼາຍ ແລ້ວກໍໃຊ້ງົບປະມານຫຼາຍ. ພຸ້ນ ອາກີນ້ອຍເດ້ນັ້ນນະ ພຸ້ນ ກຳລັງເກັບຜັກ. ຂຸດມັນເດ້. ຂຸດມັນ ມັນແຕກ. ຄືແບບນີ້ເນາະ ມັນອອກສອງຕົ້ນແບບນີ້ນະ ນີ້ມັນອອກສອງຕົ້ນ ອອກບ່ອນຕາດຽວເລີຍ. ເຮົາກໍຊິເອົາໂຕນີ້ ຫັກໂຕນີ້ອອກກ່ອນ ເອົາໄວ້ໄດ້ຕົ້ນດຽວ ໃຫ້ມັນໃຫຍ່ຂຶ້ນມາ ກ້າວຢ່າງທີ່ບອກໄປປະມານແມັດ 80 2 ແມັດ ແລ້ວກໍເຮົາກໍຊິຫັກນີ້ແຫຼະ ຫັກຫົວມັນອັນນີ້ ແລ້ວກໍໃຫ້ມັນແຕກງາ. ນີ້ບັນຍາກາດທາງນີ້ເນາະ ຟາກນີ້ເຮົາປູກໄປປະມານ 1000 ກວ່າໆ ແລ້ວກໍກະວ່າຍັງນ້ອຍໆ ກໍໃຫ້ມັນເຂົ້າປະມານ 1500 ເນາະ. ປີນີ້ຊິປູກເສີມອີກນີ້ ເຫັນບໍ່? ເຮົາຖາງເມື່ອກີ້ນີ້ຫັ້ນນະ ເຮົາຊິປູກແຖວນີ້ໝົດ ເພາະວ່າດິນເຮົາຕັ້ງແຕ່ພຸ້ນເນາະ ບ່ອນຕົ້ນໄມ້ເທິງສວນນີ້ ຊື່ບ້ານສວນເລີຍ ເຮົາກໍປາດເອງ ຂຶ້ນມາ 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 ນີ້ ແລ້ວກໍຟາກນີ້ ປະມານ 4 ເຮັກຕາບໍ່ ຮອດບໍ່? ບໍ່ແມ່ນ 4 ເຮັກຕາ ປະມານ 2-3 ເຮັກຕານະ 2 ເຮັກຕາ 3 ເຮັກຕາ ປະມານ 3 ເຮັກຕານີ້ແຫຼະ ບໍ່ແມ່ນ 4. ນີ້ ແລ້ວກໍເຮົາຄ່ອນຂ້າງປູກຫ່າງໜ້ອຍໜຶ່ງ ຮອດພຸ້ນເນາະ ຈົນຈາມນ້ຳຫ້ວຍພຸ້ນແຫຼະ ຟາກນີ້. ແລ້ວກໍທີ່ເຫັນເທິງໆນີ້ ຟາກນັ້ນກໍຄືກັນ ຂອງເຮົາໝົດເລີຍ. ນີ້ ເມື່ອກ່ອນຊື້ຖືກເດ້ນີ້ນະ ເພາະວ່າພໍດີຖືກຍາມອັນຊາວບ້ານເຂົາມີບັນຫາ ຊາວບ້ານເຂົາເຈັບເປັນ ໄປປົວໂຮງໝໍນະ ໄປໂຮງໝໍບໍ່ມີເງິນກໍເລີຍເອົາມາຂາຍ ພໍດີເລີຍ. ນີ້ ດຽວເຖົ້າມາກໍສອງເຖົ້າ ເຮົາກໍຊິໄດ້ມາຢູ່ນີ້ແຫຼະ ສາວຄູເນາະ. ສອງເຖົ້າໆກໍມາຢູ່ນີ້ ນ້ອງຂອງຂວັນກໍໜ້າຈະໄປຮຽນໜັງສື. ນີ້ແຫຼະ ນີ້ແຫຼະທຸກຄົນເອີຍ ຊີວິດຊາວສວນ ບໍ່ວ່າຈະເຮັດອາຊີບໃດກໍແລ້ວແຕ່ເນາະ ຖ້າວ່າເຮົາພະຍາຍາມສ້າງມັນໄວ້ ແຕ່ຕອນເຮົາຍັງໜຸ່ມຍັງນ້ອຍນະ ດຽວມື້ໜຶ່ງ ເວລາເຮົາເຖົ້າແກ່ລົງມາ ຕອນເຮົາບໍ່ມີເຫື່ອບໍ່ມີແຮງ ຫຍັງນ້ອຍໆ ເຮົາກໍກິນສິ່ງທີ່ເຮົາສ້າງໄວ້ຕອນໄວໜຸ່ມນະ ແບບນີ້ ບໍ່ເຖິງຂັ້ນແບບວ່າລ່ຳລວຍດອກ ແຕ່ວ່າມັນກະບໍ່ອົດບໍ່ຢາກນະ. ມື້ໜຶ່ງເນາະ ອະນາຄົດຫັ້ນນະ ເພາະວ່າເຮົາກໍເລີ່ມສ້າງພື້ນຖານ ເລີ່ມສ້າງພື້ນຖານຊີວິດ ແບບວ່າພື້ນຖານຂອງເຮົາຫັ້ນນະ ໄປໝົດແລ້ວ. ດຽວເຖົ້າມາກະມາຢູ່ນີ້ແຫຼະ ສ່ຳນີ້ແຫຼະຊີວິດ ຊິໂຫຍຫາຫຍັງອີກແລ້ວ ຄົນເຮົາກໍໄດ້. ກະວ່າປະມານອີກ 8 ປີຂ້າງໜ້າກໍໄດ້ເລີ່ມໄດ້ປາດແລ້ວນີ້ນະ ແມ່ນບໍ່ ສາຄູ ແມ່ນບໍ່? ປາດແລ້ວ. ອີກ 8 ປີຂ້າງໜ້າກໍເລີ່ມໄດ້ປາດ ແລ້ວກໍນີ້ ກິນເທື່ອເດ້ ອາຫານການກິນແມ່ນຫຍັງກໍຢູ່ສວນເຮົາເຕັມ ເພາະວ່າເຮົາເລີ່ມສັ່ງໄວ້ແລ້ວເດ້ ປາ ອາຫານປາ ແມ່ນຫຍັງກໍກິນ ຜົນລະໄມ້. ໂອ້ ປີນີ້ເປັນໝາກຫຼາຍເດີ ໝາກມ່ວງ ໝາກມ່ວງ ໝາກສີດາ ໝາກສີດາເຂົາເອີ້ນຈັ່ງໃດ? ໝາກຝຣັ່ງບໍ່? ໝາກຝຣັ່ງເປັນຫຼາຍໆ ເງາະນີ້ຕາຍໄປຫຼາຍ ປີກາຍກໍເລີ່ມເປັນ ປີນີ້ກໍໜ້າຈະເປັນຢູ່ ແຕ່ວ່າຍັງບໍ່ທັນອອກດອກເທື່ອ. ໂອເຄ ເລີ່ມໄດ້ກິນແລ້ວເດ້ ບ້ານສວນນີ້ ຕອນສາວຄູບໍ່ທັນມາເທື່ອເດ້ນີ້ ຕອນເຮົາມາສ້າງບ້ານສວນນີ້ ແມ່ນບໍ່? ບໍ່ທັນໄດ້ມາເທື່ອເນາະ. ເຄີຍມາຕອນເຮົາຊື້ດິນຊື້ທີ່ໃໝ່ໆນີ້ ເຄີຍພາສາວຄູມາຊ່ອນປາຢູ່ ຕອນນັ້ນຍັງບໍ່ມີເສັ້ນທາງ ຕ້ອງໄດ້ຍ່າງຂຶ້ນມາ ຂຶ້ນຕາມຫ້ວຍ ຂຶ້ນຕາມຫ້ວຍ. ຕອນນີ້ສະບາຍແລ້ວແຫຼະ ຫຼາຍໆຢ່າງສະບາຍຂຶ້ນເນາະ. ໂອເຄທຸກຄົນ ນີ້ຄືເຮົາຖ່າຍບັນຍາກາດສວນ ບ້ານສວນໃຫ້ທຸກຄົນໄດ້ເບິ່ງກັນ. ປີນີ້ບຸກເບີກຕັ້ງແຕ່ຟາກນ້ຳນີ້ຂຶ້ນມາເນາະ ຕໍ່ໄປອີກປະມານ 2 ປີຂ້າງໜ້າກໍຊິບຸກທາງພຸ້ນແຫຼະ. ໂຕໃດທີ່ເປັນດິນຂອງເຮົາເນາະ ຊິປູກຢາງໃສ່ໝົດເລີຍ. ໂອເຄ ໂອເຄ ປະມານນີ້ທຸກຄົນ ຖ່າຍແຕ່ລະມື້ວິຖີຊີວິດໃຫ້ທຸກຄົນໄດ້ເບິ່ງກັນ. ໂອເຄ ໄວ້ເຈີກັນໃໝ່ໃນຄລິບໜ້າ. ສະບາຍດີ ບາຍບາຍ ສາວຄູ ບາຍບາຍ.